ມີອໍເດີບໍ່? ທີໜຶ່ງ ໄປ ເມືອ. ເປີດພາບມາພີ່ນ້ອງເອີຍ ຢູ່ສວນເດີພີ່ນ້ອງເດີ. ພຸ້ນ ຍ່າງໄປແລ້ວ ພຸ້ນ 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 ຍ່າງໄປແລ້ວພີ່ນ້ອງເອີຍ. ມາກັບເມຍ ມາກັບຫຼານ ແລ້ວກໍມາກັບນ້ອງຊາຍພີ່ນ້ອງ. ພໍດີ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບຊ່ອງອາໂທນ Channel ເຊັ່ນເກົ່າເຊັ່ນເຄີຍເດີ. ພໍດີເມຍມາບອກວ່າ ພໍ່ເຖົ້າແມ່ເຖົ້າບໍ່ໄດ້ມາປິດໝາກຖົ່ວດິນ ແຕ່ວ່າໄດ້ຫຼົກໄວ້ແລ້ວ. ກໍເລີຍຕັດສິນໃຈມາຮອບແລງພີ່ນ້ອງ ເພາະວ່າຢ້ານວ່າມັນຊິປົ່ງ ຢ້ານວ່າມັນຊິປົ່ງ ຄັນໄດ້ຫຼົກໄວ້ແລ້ວກໍມັນຊິປົ່ງພີ່ນ້ອງ. ເພາະສະນັ້ນຈຳເປັນຕ້ອງໄດ້ມາສວນ. ຫຼັງຈາກຢູ່ເຮືອນເມື່ອກີ້ນີ້ກໍ ຍຸງ ປາ ຫຼັງຈາກຢູ່ເຮືອນ ຢູ່ ອັບເດດທີມງານເຮັດເຮືອນເຮັດຊານ ກໍໄດ້ເດີນທາງມາທາງນີ້ພີ່ນ້ອງ. ກິນເຂົ້າກິນນ້ຳແລ້ວກໍມາທາງສວນນີ້ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນວ່າທາງສີ່ຄົນເຮົາຊິໄດ້ໜ້ອຍຫຼາຍສ່ຳໃດ ແລ້ວກະຈະແລ້ວບໍ່ ຫຼືວ່າບໍ່ແລ້ວ. ຖ້າບໍ່ແລ້ວໄດ້ຈັກສອບ? ແຕ່ວ່າເມຍຖືແລ້ວສອບເປົ່າສາມສອບ. ໂອ້ຍ ເປັນຕາຢາກຫົວເດ້ ຈັກຊິໄດ້ຈັກບໍ່ສາມສອບນີ້. ໄປພີ່ນ້ອງ ຕິດຕາມເບິ່ງນຳກັນເລີຍໃນໜຶ່ງຄລິບ ຄລິບນີ້ວ່າພວກເຮົາຈະເຮັດຫຍັງແດ່. ໄປ ໂອ້ ມາພີ້ນີ້ ບ່າວຕູນກໍມີຄວາມຄິດ ມີຄວາມຄິດໜຶ່ງ ບ່າວຕູນກໍຢາກຈະເຮັດແບບເພິ່ນພີ່ນ້ອງ. ນີ້ ເພິ່ນປູກມະເຂືອພີ່ນ້ອງເອີຍ. ນີ້ ບ່າວຕູນກໍວ່າຊິລົງທຶນແບບນີ້ຄືກັນ ຢູ່ດິນທີ່ປູກກາແຟຫັ້ນ. ເພາະວ່າມະເຂືອຈະໃຊ້ເວລາບໍ່ດົນ ໃຊ້ເວລາບໍ່ຫຼາຍເດືອນ ບໍ່ເຕັມປີວ່າຊັ້ນຊະ ກໍຈະໄດ້ຮັບຜົນເລີຍ. ກໍຊິປູກປົນເລີຍພີ່ນ້ອງ ປູກປົນທັງໝາກພິກ ເອີຍ ປູກປົນທັງໝາກກາແຟກັບໝາກເຂືອເລີຍ ຊິປູກປົນປີໜ້າແຫຼະ ແຕ່ຄິດໄວ້ຕັ້ງແຕ່ປີນີ້ເລີຍ ວ່າຊິເຮັດປີໜ້າ. ປີນີ້ຄືຊິບໍ່ທັນລະ ນີ້ເຂົາເຈົ້າຊິເກັບເລີຍ ເຮົາກຳລັງຊິປູກ. ສ່ຳຊາ ຄັນປູກຍາມນີ້ ສ່ຳຊາມັນຊິໃຫຍ່ໂພດ ເຂົ້າແລ້ງລະ ເຂົ້າລະດູແລ້ງ ເຮົາບໍ່ມີນ້ຳບໍ່ມີຫຍັງ ຫົດບໍ່ໄດ້ ກໍມັນຊິຕາຍຄືເກົ່າ. ສະນັ້ນເຮົາຕ້ອງໄດ້ປູກຍາມຝົນ. ມາທາງນີ້ກໍເຫັນນີ້ພີ່ນ້ອງ ວ່າຊິຈອບໄປເບິ່ງມີຢູ່ບໍ່. ໂອ້ ມີເດີ ນີ້ພີ່ນ້ອງ ມີເດີ. ປາດໂທ້ ຂຶ້ນຫຼາຍອີ່ຫຼີພີ່ນ້ອງເອີຍ. ນີ້ ຕົວຕາຍກໍມີ ນີ້ ນີ້ ເຫັນບໍ່ພີ່ນ້ອງ? ນີ້ໜໍ່ໄມ້. ໂອ້ ໜໍ່ໄມ້ແຊບເດ້ນີ້ ໜໍ່ໄມ້ນີ້. ຈັກໜ້ອຍກ່ອນ ໄປຫາເຮັດວຽກເຮັດງານກ່ອນ. ນີ້ພີ່ນ້ອງ ກາເຟປູກເດືອນ 5 ຫຼືວ່າປູກເດືອນ 4 ນີ້ແຫຼະ ກາເຟນີ້. ຊ່າງວ່າງາມແທ້ລະ. ບັນຍາກາດກະລົມພັດພີ່ນ້ອງ ລົມພັດວອຍໆ ຈັ່ງຊີ້. ໂອ້ ແມ່ເຖົ້າໄດ້ກອງໄວ້ຫຼາຍຢູ່ ຫຼາຍກອງ. ນີ້ ນີ້ກໍແມ່ນ. ເພິ່ນມີແຕ່ ເພິ່ນມີແຕ່ມາຫຼົກຊື່ໆ ບໍ່ໄດ້ປິດ. ດຽວທາງເຮົາກໍຈະມາປິດ. ເອົ້າ ໃສວ່າບໍ່ໄດ້ມາ? ໃສວ່າບໍ່ໄດ້ມາ? ພຸ້ນນະ ຍ່າງເອົາບໍ່? ໃສ ເພິ່ນໄດ້ລົກ ເພິ່ນໄດ້ປິດເທົ່າຈັກສອບແລ້ວ? ມັນເສຍຫຍ້າ ວ່າເຮັດບໍ່ໄຫວ. ເຈັບມືຄືກັນບໍ່ຕູນ. ໄປ ປິດເອົາແຕ່ໂຕເຕັມເດີ ໂຕອ່ອນບໍ່ຕ້ອງປິດກໍໄດ້ ໂຕນ້ອຍ ມັນຊິແກະເບິດເລີຍ ຍັງເປັດ ເອົາໄປ ເບິດເລີຍກໍແກະ ຊິເປັນຫຍັງ? ເພາະວ່າເຮົາຕ້ອງຄັດເລືອກເດ້ ສົ່ງ ເຮົາສົ່ງ. ໄປຊິປິດທີລະອັນ ທີລະອັນຢູ່ ປິດເລີຍ ປຶບ ປຶບເລີຍ. ນ້ອຍກະຢ່າ ຄັນ ເຕັມ ເຕັມ ໝາກແບບວ່າແບບແກ່ແລ້ວ ເອົາເລີຍ. ບໍ່ຕ້ອງເລືອກກັນນະ. ໃຫ້ສອງໜຸ່ມມາຊ່ອຍ. ອັນນີ້ແມ່ນຫຼານກົກເລີຍນີ້. ອັນນີ້ແມ່ນລູກອາວ ຜູ້ທີ່ຂັບລົດໃຫ້ມື້ນັ້ນ ພີ່ນ້ອງ ໄປ ໄປເສຍ ໄປເສຍຫຍ້າກາແຟ ແຕ່ມື້ໃສ່ປຸຍບໍ່ໄດ້ໄປ. ເຈັບຂາ ຖືກຕະປູໃສ່ ປັນຫາ. ແຈ້ງເລີຍ. ເອົາໜ້າ ເອົາໜ້າ. ໂອ້ ບໍ່ໄດ້ຊື້ຖົງມືມາ. ນີ້ ເອົາແບບເຕັມແບບນີ້ນີ້ ພີ່ນ້ອງເອີຍ ນີ້. ໂຕນີ້ສະອາດຢູ່ນີ້ ເພາະວ່າມັນລ້າງແລ້ວເດ້ ເວລາລົກແລ້ວກະຫງາຍໄປຈັ່ງຊີ້. ມີອໍເດີບໍ່? ຮະ? ບໍ່ ເທົ່າໃດ? ຈັກອໍເດີ? ອັນຍ່ອຍງະຕາປອກອາເປັນເບັງ ປະມານ ແຕ່ນີ້ກໍເລັດເລັດຢູ່ທີ່ມືດິງ. ປະມານ ນົມດອກເອີຍ ອາງາຍນຶກດູ ດ້ວຍອັນນີ້ຕິ ດ້ວຍ ນົມດອກເລັກເຈາະ ນີ້ແມ່ຍັງດູນົມ. ໂອ້ ຮ້ອນເດ້ເນາະ ຮ້ອນແດດ. ພັດລົມໄມ່ໄດ້ ຈຸດງອຍອັນນີ້ເພຣນ ແຕ່ມັນໜາວ ມັນກໍ ແຕ່ເຮົາເຈາະໃຫ້ຕາບານບາບາ ເອີຍ ມາເປ ເອີຍ ໄປວ່າ ສະບາຍກັນນີ້ແຫຼະ ໂອ້ ແຕ່ກະຕິກ ແຕ່ກະຕິກ ມາກະຕິກຕາ ໂອ້ ຍັງ ຍົກໄຕ່ວ່າ ເຈົ້າແມ່ນວ່າ ການທີ່ວ່າອີກແຍ່ ເຈົ້າເຮັດໄດ້ ໄປເລືອກເວີຍ ອີໄລກາຫາໄປເລືອກ ເອົາບໍ່ເລືອກ ມີໄລແກຫາໄປເລືອກ ໄປເລືອກຫຼານ ໂອ້ຍ ນຶກເກີດເນີ ບໍ່ມີແຜນເດ້ ຄິດວ່າຊິບໍ່ໄດ້ມາ. ເອົາ ໃຊ້ເວລາເກືອບຊິຮອດ 10 ນາທີ. ບໍ່ແລ້ວງ່າຍເດີພີ່ນ້ອງເດີ. ແມ່ເຖົ້າມາເສຍຫຍ້າ ເພາະວ່າເຮົາໃສ່ດິນເຂົາເຈົ້າ ແລ້ວກະຫຼັງຈາກຖອນຖົ່ວດິນແລ້ວ ແລ້ວກະເສຍຫຍ້າໃຫ້ເພິ່ນເລີຍ ເສຍຫຍ້າສວນກາແຟນີ້. ເອົາ ບ່າວຕູນກໍຊິຖ່າຍເປັນຊ່ວງເປັນໄລຍະກ່ອນເດີພີ່ນ້ອງເດີ. ກໍຢ່າລືມຕິດຕາມເບິ່ງວ່າທາງ ສີ່ຄົນເຮົາຊິໄດ້ຈັກສອບພີ່ນ້ອງເນາະ. ໄປ ຄົນລະສອບ. ເອົາ ເບິດກ່ອງໜຶ່ງພີ່ນ້ອງ ໄປຕໍ່ກ່ອງທີສອງອີກບາດນີ້. ນັ້ນເດ້ກ່ອງນັ້ນ ຈະໄປນັ່ງຮົ່ມກົກເຂົ້າໂພດຫັ້ນເລີຍ. ໄປ ຕໍ່ໂຕນີ້ອີກພີ່ນ້ອງເນາະ. ເຕັມເລີຍພີ່ນ້ອງເອີຍ. ເອົາ ທີໜຶ່ງ. ໂອ້ຍ ນ້ຳສາວຊິເຕັມກະສອບອັນນີ້. ຮະ ໜັກສ່ຳຫີນ ໜັກ ໜັກ. ແລ້ວຢູ່ບ່ອງນີ້ ກອງນີ້ພໍດີເຕັມ ອັນນີ້ພີ່ນ້ອງ ຊິໄດ້ຖອກແລ້ວບາດນີ້. ສຸດແລ້ວແຕ່ເລືອກແລ້ວເດ້ນີ້ ຄັນລູກຄ້າບໍ່ເອົາກໍຈັກຊິວ່າແລ້ວເນາະ. ແຕ່ວ່າຍອມຮັບວ່າບໍ່ໄດ້ລ້າງເດີພີ່ນ້ອງເດີ. ຄັນລ້າງນີ້ມັນຊິໂປ່ງ. ໄປ ກ່ອງສອງອີກ ກ່ອງສາມ ກ່ອງສີ່ ນີ້ກ່ອງຍາວເລີຍ. ວາງນີ້ເລີຍ. ມາຕໍ່ກ່ອງນີ້ພີ່ນ້ອງເນາະ ກໍຍັງຫຼາຍກ່ອງຢູ່. ຖ້າມາແຕ່ເຊົ້ານີ້ກໍຄິດວ່າໜ້າຈະແລ້ວ ປິດນີ້ ແລ້ວມື້ອື່ນຈຶ່ງວ່າກັນພີ່ນ້ອງ. ມີແຕ່ວ່າຕິດຕາມເບິ່ງມື້ນີ້ ວ່າເຮົາໄດ້ປິດຮອດໃສພີ່ນ້ອງ. ນີ້ເດີ ນີ້ ສອງໜຸ່ມຫັ້ນມາແຕ່ລົມເລື່ອງກັນ ບໍ່ຮູ້ເຕັມຈັກເທື່ອ. ໄປ ເອົາກະພີ່ນ້ອງເນາະ. ພໍດີກ່ອງນີ້ເຕັມ. ສຸດແຕ່ເລືອກເລີຍພີ່ນ້ອງເອີຍ. ຖ້າມີມັນ ແບບວ່າມັນເນົ່າບໍ່ ຫຼືວ່າມັນອ່ອນ ບໍ່ໄດ້ຕັ້ງໃຈໃສ່ແບບນັ້ນ ຄືບໍ່ເຫັນ ຄືວ່າພາດ. ຄວາມຕັ້ງໃຈຂອງເຮົາຄືຢາກຈະເລືອກແຕ່ຕົວມັນງາມໆ. ເຮັດອັນໃດກໍໄດ້ໃຫ້ລູກຄ້າປະທັບໃຈ. ແຄ່ແນ່ດອກ ຢູ່ນີ້ມີແຕ່ໝາກສ່ວນຫຼາຍໝາກເຕັມ. ຕອນໄປປິດຢູ່ຫັ້ນນີ້ ໂອ້ຍ ບໍ່ສູ້ເຕັມປານໃດໝາກ. ຢູ່ນີ້ຄ່ອນຂ້າງວ່າໝາກເຕັມ. ຊິໄດ້ຢູ່ບໍ່ສອບໜຶ່ງເນາະ? ຄືຊິບໍ່ໄດ້ດອກ. ກ່ອນ ມັນເຕັມແຮງແລ້ວ. ເອົາ ໂອ້ຍ ນີ້ ຍັງໜ້ອຍດຽວຕົວນີ້ ແລ້ວກໍຕໍ່ຕົວນັ້ນອີກພີ່ນ້ອງເອີຍ ຕໍ່ທາງນັ້ນມາພີ້ໄປພຸ້ນ. ໂອ້ຍ ຍັງຫຼາຍກອງຢູ່. ຕອນນີ້ກະເວລາປະມານ 4 ໂມງແລ້ວເດີ ຕອນນີ້ພີ່ນ້ອງເນາະ 4 ໂມງຫຍັງແລ້ວພີ່ນ້ອງ. ເຮົາກະຍັງບໍ່ທັນໄດ້ເທື່ອ ໄດ້ແຕ່ໜ້ອຍດຽວພີ່ນ້ອງເອີຍ. ນີ້ ທັງສອງໜຸ່ມຫັ້ນກະຊິຮອດເຄິ່ງສອບຢູ່ ມາຮ່ວມເຂົ້າກັນໄດ້ສອບໜຶ່ງ ຄິດວ່າພີ່ນ້ອງເນາະ. ເອົາ ບໍ່ວ່າກັນພີ່ນ້ອງເອີຍ ດຽວມື້ໜ້າຈັ່ງວ່າກັນພີ່ນ້ອງ. ມື້ນີ້ກະຊິເອົາເທົ່ານີ້ກ່ອນ. ມາ ຈັບເບິ່ງ. ບໍ່ໄດ້ສອບຊັ້ນ ເອີ ຮະ 20 ໂລຮອດບໍ່? ຢູ່ນີ້ຫວາ? ຮອດ 20 ໂລ ກັບຕົວນັ້ນ. ເຈົ້າດຽວບໍ່? ຈັກຄົນເອົາອັນນີ້ບໍ່? ຜູ້ໜຶ່ງ ສອງຄົນ ສອງຄົນ 5 ໂລ ໜຶ່ງຄົນ 10 ໂລ. ສອງຄົນ 5 ໂລ ໜຶ່ງຄົນ 10 ໂລ. ໜຶ່ງຄົນ 28 ໂລ. ໂອ້ ມີຕົວ 28 ໂລອີກ. ເອີຍ ໄປເລັ່ງຊັ້ນ ບໍ່ແລ້ວກໍສ່ຳໄດ້ກ້ອງຕົວນີ້ຊະ. ນີ້ ຍັງກ້ອງອັນນີ້. ຈັກໜ້ອຍຄ່ຳຊິໄດ້ເມືອ ມາເລັ່ງກ້ອງຕົວນີ້ເລີຍຊະ. ເອົາ ໄວລຸ້ນນີ້ເຕັມແຫຼະ ບໍ່ວ່າ ຄືວ່າບໍ່ມີຕົວອ່ອນເນາະ ຕົວອ່ອນໄດ້ແຕ່ໜ້ອຍດຽວ ບໍ່ວ່າຢູ່ໃນນີ້ໝົດ. ກໍວ່າຕົວອ່ອນນີ້ແຫຼະ ຕົວແຂງ. ຕາຍ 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 ນັ້ນ ຕົວແຂງໆ ນີ້ ບໍ່ເລືອກຊ້ຳນີ້ ນີ້ ຫັ້ນ ໄດ້ຢູ່ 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 ເພາະວ່າໄດ້ເລືອກແລ້ວເດ້. ຄັນບໍ່ໄດ້ເລືອກອັນນັ້ນຂີ້ຮ້າຍໂພດ ແຕ່ອັນນີ້ຕັ້ງໄດ້ເລືອກແລ້ວເດ້ ໂຕມັນອ່ອນອີ່ຫຼີ ນ້ອຍອີ່ຫຼີ ເຮົາກໍໄດ້ເລືອກອອກແລ້ວ. ກໍກອງກວກເລີຍ ປິດກອງນັ້ນອີກ ແລ້ວກະ ຄັນຍັງບໍ່ຄ່ຳກະອີກກອງໜຶ່ງ ຖ້າຄ່ຳກະພັກຜ່ອນ. ທີ່ຈິງນີ້ຄັນມາແຕ່ເຊົ້ານີ້ກະຄືຊິແລ້ວຢູ່ເນາະ ມື້ດຽວປິດນີ້ ຍັງແຕ່ໜ້ອຍດຽວນີ້ ພີ່ນ້ອງ ຮອດນີ້ ນີ້ ຮອດພຸ້ນ ມາພີ້. ຂະໜາດມາຕອນແລກນີ້ຍັງວ່າໄດ້ປິດເລີຍ ຈົນຊິໄດ້ ສອງໜຸ່ມນີ້ໄດ້ເກືອບສອບແລ້ວ. ອັນນີ້ກະສອບເຂົ້າພີ່ນ້ອງ ແຕ່ແມ່ນກະສອບແບບກະສອບເຮົາຫັ້ນບໍ່ໄດ້. ກະສອບນັ້ນຍືດແລ້ວກະໃຫຍ່ ກະສອບນີ້ນ້ອຍ. ແຕ່ກໍຄືຊິໄດ້ຝາກແລ້ວມື້ອື່ນ. 40 ໂລບໍ່ລວມ? 43. 43 ໂລ. ໄປກັນຊັ້ນ ປິດໂຕນັ້ນ ບາງເທື່ອວ່າໄດ້ກໍພໍດີມື້ອື່ນຊິເອົາໄປຝາກ. ມາບັດນີ້ພີ່ນ້ອງເອີຍ ມາປິດກ່ອງນີ້ອີກເດີບາດນີ້. ມາປິດກ່ອງນີ້ພີ່ນ້ອງເນາະ. ລົມພັດວອຍໆ ພີ່ນ້ອງເອີຍ ບັນຍາກາດຍາມແລງເດີ. ຖືວ່າມື້ນີ້ນີ້ຝົນ ຖືວ່າມື້ນີ້ຝົນບໍ່ໄດ້ຕົກພີ່ນ້ອງ. ຕົກແຕ່ມື້ວານນີ້ ມັນເລີ່ມບໍ່ຕົກແຕ່ມື້ນີ້ແຫຼະພີ່ນ້ອງ. ມື້ວານນີ້ກໍຍັງມີຕົກຢູ່ ແຕ່ມື້ນີ້ບໍ່ໄດ້ຕົກແລ້ວ. ສຳເລັດກອງນີ້ພີ່ນ້ອງເອີຍ. ຊິໄດ້ເດີນທາງເມືອແລ້ວບາດນີ້ພີ່ນ້ອງ. ມັນຊິມືດຊິຄ່ຳຈັກໜ້ອຍ ພໍດີຊິໄດ້ເມືອອັບເດດງານຢູ່ບ້ານອີກ. ຊິໄປເບິ່ງເຮືອນເບິ່ງຊານ ທີມງານໄດ້ເຮັດຮອດໃສເນາະ. ຊິໄດ້ໄປເບິ່ງວ່າທີມງານໄດ້ສຳເລັດບໍ່ ທີມງານຂັດປູນ. ຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພີ່ນ້ອງເອີຍ. ຍັງຢູ່ຫຼາຍກອງເຕີບແລ້ວພີ່ນ້ອງເອີຍ. ຄັນມາມື້ອື່ນສ່ຳສີ່ຫຼືຫ້າຄົນນີ້ກໍແລ້ວ ຕົວນີ້. ແຕ່ວ່າສ່ຳສອງຄົນນີ້ບໍ່ແລ້ວແນ່ນອນ. ສ່ຳສີ່ຫ້າຄົນແລ້ວຢູ່ ໄດ້ຢູ່ປະມານສ່ຳສອງສອບ ຫຼືວ່າສາມສອບ. ມາແລ້ວ ໂຈເດີເລິງເດີ ຍ່າງມາບໍ່? ແມ່ເຖົ້າຍ່າງມາແຕ່ບ້ານ ຍ່າງມາແຕ່ບ້ານ. ເມືອພ້ອມກັນເດີ ຂີ່ລົດ. Tapi iya rada, kata iya kak. Iya, iya, iya. Nek lai, nek. Đuổi. ພໍດີເຕັມເລີຍ ສອບໜຶ່ງ. ຕ້ອງ ຕ້ອງ. ໄປ ເມືອ. Temot. Ayo, re selang ayo. ຮຽບຮ້ອຍພີ່ນ້ອງ ສອງສອບພີ່ນ້ອງເອີຍ. ສອງຄົນ ເອີຍ ນະ ບໍ່ແມ່ນທຳມະດາ ໄດ້ສອງສອບ ສຳລັບມື້ນີ້. ເພິ່ນ ແມ່ເຖົ້າກັບເມຍ ຍັງເກັບໝາກສາລີຢູ່ ໝາກກະໂພດຢູ່ພີ່ນ້ອງເອີຍ. ໄປພີ່ນ້ອງ ເດີນທາງພີ່ນ້ອງເນາະ ຊິໄດ້ເດີນທາງກັບກ່ອນ. ຕອນນີ້ກະຕາເວັນຈະຕົກດິນແລ້ວພີ່ນ້ອງ ແຕ່ວ່າທ້ອງຟ້າກະຄ່ອນຂ້າງວ່າດີ ບໍ່ມີແບບວ່າຝົນຊິຕົກອີ່ຫຍັງ. ຖ້າເປັນແບບນີ້ເລີຍກະຊິໄດ້ໄປສີດຢາກາເຟພີ່ນ້ອງ ແຕ່ວ່າຊ່ວງນີ້ຍັງເຮັດເຮືອນເຮັດຊານຢູ່. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງຊິໄດ້ເມືອເຮືອນເມືອຊານ ເມືອເບິ່ງງານ ເບິ່ງວຽກເບິ່ງງານຢູ່ຫັ້ນກ່ອນ ແລ້ວກໍຈຶ່ງວ່າກັນ ພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປ ພີ່ນ້ອງ. ສຳລັບຄລິບນີ້ ສະບາຍດີ ພີ່ນ້ອງ ໄປ.